ຖົ່ານີ້ເຮົາກໍຈະຟັກເນາະພີ່ນ້ອງ ເພາະວ່າມັນເປັນເສັ້ນຍາວໆແມ່ນບໍ່ ເວລາກິນມັນຊິຍາກ ມັນຊິກ່ຽວລີ້ນໄກ່ ເຮົາຕ້ອງຟັກເນາະ. ອັນນີ້ລະທີ່ມາຂອງຄຳວ່າລາບເຖົ່າ ຟັກ. ສະບາຍດີພີ່ນ້ອງ ຢູ່ກັບຊ່ອງຂີ້ແທ້ກັບສາວລາວ. ເຖົ່າ ໄດ້ເຖົ່າມາແລ້ວພີ່ນ້ອງເນາະ. ມັນບໍ່ໄດ້ຫາກິນງ່າຍເດ້ນີ້ ອັນຫາກິນຍາກແລ້ວ ຄູ່ມື້ ແຕ່ກ່ອນຫຼາຍໆ. ອັນ ແຕ່ຈຳໄດ້ວ່າມີອ້າຍຄົນໜຶ່ງລາວຂໍຕັ້ງແຕ່ດົນແລ້ວ ລາວຂໍຕັ້ງແຕ່ດົນແລ້ວ ອັນ ຈົນລາວເຊົາເບິ່ງ ສາວພຽວລະຈັກຫາຍໄປໃສ. ຍັງບໍ່ໄດ້ມາເຮັດໃຫ້ລາວເບິ່ງ ຈົນລາວເຊົາເບິ່ງແລ້ວຈັ່ງໄດ້ມາ. ມັນອັນ ຄູ່ມື້ນີ້ມັນ ອັນ ມ່ອງທີ່ມັນເຄີຍເກີດນະ ມັນກໍຈະ ອັນ ບໍ່ຄ່ອຍມີແລ້ວ ບາງມ່ອງກໍບໍ່ສະອາດແລ້ວ ເຮົາກໍບໍ່ໄດ້ເອົາມາກິນນະພີ່ນ້ອງ. ແລ້ວກໍ ເຂົາຈະເລືອກເອົາມ່ອງທີ່ນ້ຳໄຫຼເທົ່ານີ້ເນາະ ອັນນີ້ຊື້ນຳເພິ່ນຄືເກົ່ານະ. ເຂົາຈະເລືອກມ່ອງນ້ຳໄຫຼ ມ່ອງທີ່ມັນສະອາດເນາະ ມ່ອງທີ່ໃດເກີດທີ່ບໍ່ສະອາດກໍບໍ່ຄ່ອຍຢາກເອົາມາກິນແຫຼະ ເພາະວ່າມັນກໍຢ້ານນູ້ນນີ້ນັ້ນເນາະ ບໍ່ສະອາດ. ເຮົາກໍຊິມາລາບເຖົ່າ ແລ້ວກໍມີຫອຍເຊີຣີຕົ້ມ ອັນນີ້ເຂົາເຈົ້າແຖມມານຳເນາະ ຕົ້ມແລ້ວກໍລ້າງທຳຄວາມສະອາດຮຽບຮ້ອຍ ກໍມີປາທູ ພວກຜັກຕ່າງໆເນາະ. ເຮົາກໍຊິເອົາມາ ເອົາໄປລ້າງກ່ອນເນາະ ເຖົ່ານີ້ຕ້ອງລ້າງດີໆ ລ້າງຫຼາຍໆຮອບ. ຜູ້ຂໍກໍຈົນເຊົາເບິ່ງ ຈັກໄປໃສລະ ຂໍຫຼາຍເທື່ອລະ ບໍ່ໄດ້ເຮັດໃຫ້ລາວເບິ່ງ ເພາະວ່າບໍ່ມີເນາະ ມັນຫາບໍ່ໄດ້ເນາະ. ດົນແລ້ວລາວຂໍນະ ລາວວ່າ ໂອ້ ຂໍລາບເຖົ່າກໍບໍ່ໄດ້ເບິ່ງຈັກເທື່ອ ລາວຈົ່ມຢູ່. ສາວພຽວກໍບອກວ່າ ມັນບໍ່ມີເນາະ ມັນຫາບໍ່ໄດ້ ກັບມັນຈັກໄປຫາໃສນະ ມ່ອງທີ່ເຄີຍເອົາມັນກໍບໍ່ຄ່ອຍແບບ ມັນບໍ່ຄ່ອຍສະອາດແລ້ວ ບໍ່ຄ່ອຍດີ ກໍເລີຍບໍ່ຢາກກິນເນາະ. ດຽວເຮົາຕົ້ມນ້ຳປາແດກໄວ້ເນາະ ແລ້ວກໍເອົາຜັກໄປລ້າງມັນ. ຕົ້ມນ້ຳປາແດກໃສ່. ປັ້ນຜົມຜີພາຍເນາະພີ່ນ້ອງ. ເຖົ່າແລ້ວເນາະ ເປັນສາຫຼ່າຍນ້ຳຈືດ. ຫຼາຍກະດອກ. ເຮົາກໍຈະມາຫັ່ນເຄື່ອງເນາະພີ່ນ້ອງ. ບໍ່ມີໝາກແຂ້ງຂົມ ໜ້າເສຍດາຍ. ຕອນທີ່ບໍ່ມີເຖົ່າ ໝາກແຂ້ງຂົມພັດເຫັນຢູ່ໄດ໋ ຂາຍຢູ່ຕະຫຼາດ. ບັດຍາມມີລະພັດຫາບໍ່ມີໝາກແຂ້ງຂົມ ຈັກອີ່ຫຍັງ ມີແຕ່ແນວບໍ່ສົມດຸນກັນ. ກໍມີຄົນຖາມມາວ່າ ສາວພຽວເຮັດເປັນແຕ່ອາຫານລາວບໍ່ ອາຫານໄທເຮັດເປັນບໍ່? ກໍຄື ອັນ ເປັນອາຫານໄທກໍພໍເປັນ ເປັນຢູ່ ເປັນຫຼາຍຢ່າງຢູ່ ແຕ່ກະຄືວ່າລະ ເພິ່ນເຂົ້າມາໃໝ່ນະ ເພິ່ນກໍຖາມ ເພິ່ນກໍອາດຈະບໍ່ໄດ້ເບິ່ງຄລິບເກົ່າສາວພຽວ ຄລິບເກົ່າສາວພຽວກໍຄືພີ່ນ້ອງເຫັນຫັ້ນນະ ເຫັນວ່າສາວພຽວເຮັດຢູ່ປະຈຳອາຫານໄທ ແຕ່ວ່າກໍບໍ່ໄດ້ເຮັດດຸ ແລ້ວກໍບໍ່ໄດ້ເຮັດເປັນເບິດທຸກຢ່າງ ແລ້ວກໍບໍ່ໄດ້ເກັ່ງປານນັ້ນ. ຖ້າວ່າສາວພຽວເຮັດອາຫານໄທບໍ່ເປັນ ມັນກໍບໍ່ແມ່ນເລື່ອງແປກເນາະ ເພາະວ່າເຮົາລຶ້ງອາຫານລາວໆ ເຮົາລຶ້ງອາຫານແບບນີ້ ເພາະເຮົາກິນແບບນີ້ມາແຕ່ໃດ. ຖ້າວ່າເຮົາເຮັດບໍ່ເປັນ ມັນກໍບໍ່ແມ່ນເລື່ອງແປກ ແລ້ວກໍບໍ່ແມ່ນເລື່ອງຜິດຫຍັງເນາະ. ເພິ່ນຖາມມາວ່າ ແລ້ວກໍຢາກຮູ້ວ່າເຮົາເຮັດເປັນບໍ່. ອັນນີ້ກໍແຄ່ອະທິບາຍໃຫ້ຟັງເນາະ. ພໍເປັນຢູ່ ແຕ່ວ່າເຮົາກໍດົນໆເຮັດເທື່ອໜຶ່ງ ເພາະວ່າຖ້າຢາກກິນຈັ່ງເຮັດຫັ້ນນາ. ກະຖ້າວ່າໃຫ້ມັກກິນກໍຄືອາຫານລາວນີ້ລະ ທີ່ເຮົາເຮັດ ທີ່ເຮົາກິນປະຈຳ. ນັ້ນແຫຼະ ອາຫານໄທກໍເປັນຢູ່ບາງຢ່າງ ແຕ່ກໍບໍ່ໄດ້ເປັນທຸກຢ່າງດອກ. ກໍພໍເປັນ ເຮົາກໍເຮັດເປັນແຕ່ສະເພາະສິ່ງທີ່ເຮົາມັກກິນຫັ້ນລະ. ສິ່ງທີ່ເຮົາແບບ ມັກກິນປະຈຳກໍຄືອາຫານລາວ ພໍ່ແມ່ລ້ຽງມາກໍຄືອາຫານປະເພດນີ້ ເຮົາກໍເລີຍເຮັດແບບນີ້ດຸ ອາຫານແບບນີ້ດຸ ເພາະວ່າເຮົາມັກກິນອາຫານແບບນີ້ເນາະ ເຖິງເຮົາຈະເຮັດບໍ່ເປັນອາຫານໄທ ກໍມັນກໍບໍ່ແມ່ນເລື່ອງແປກຫຍັງ ເພາະວ່າຖະໜັດໃຜຖະໜັດມັນ ແລ້ວກໍລຶ້ງກິນອາຫານປະເພດນີ້ຫັ້ນນະ ລຶ້ງກິນອາຫານປະເພດນີ້ ກໍເລີຍຕ້ອງໄດ້ເຮັດອາຫານປະເພດນີ້ດຸ ເພາະເຮົາເຮັດກິນອີ່ຫຼີ ເຮົາບໍ່ໄດ້ເຮັດແຄ່ເຮັດໂຊນະ ບໍ່ແມ່ນ ກໍຄືເຮົາເຮັດກິນເປັນຊີວິດປະຈຳວັນ ກໍແຄ່ເອົາກ້ອງມາຖ່າຍເສີມເຂົ້າໄປໃຫ້ພີ່ນ້ອງເຫັນວ່າມື້ນີ້ເຮົາເຮັດຫຍັງກິນ ກໍເຮັດກິນອີ່ຫຼີເນາະ ບໍ່ແມ່ນເຮັດໂຊແລ້ວກໍເອົາໄປເທຖິ້ມ ແລ້ວກໍ ບໍ່ແມ່ນນະ ບໍ່ແມ່ນແບບນັ້ນ ກໍຄືເຮົາເຮັດກິນອີ່ຫຼີຫັ້ນແຫຼະ. ດຽວເຮົາກໍຈະມາ ມີຫອຍ ຫອຍເຊີຣີ ຫອຍເຊີຣີເຂົາກໍແຖມມາເດ້ ແຖມພ້ອມ ກໍຈະມີໃນຊຸດນະພີ່ນ້ອງ ຂາຍໃນຊຸດນະ ກໍຄືມະເຂືອ ໝາກຖົ່ວ ແລ້ວກໍຫອຍເຊີຣີນີ້ແຫຼະ ເຂົາເຈົ້າແຖມມາໃຫ້ນະ ປະມານນີ້ນະ. ໂຕນ້ອຍກໍຈະບໍ່ຫັ່ນ. ຫອຍນີ້ກະເຂົາຕົ້ມສຸກແລ້ວກະລ້າງສະອາດໃຫ້ຮຽບຮ້ອຍແລ້ວເດີພີ່ນ້ອງ ບໍ່ແມ່ນຫອຍດິບເດ້ ຕົ້ມສຸກຮຽບຮ້ອຍ ທຸກຢ່າງກະສຸກໄປແລ້ວ. ອັນປາທູນີ້ກະສາວພຽວອົບເອົາ ສຸກຮຽບຮ້ອຍເນາະ ອັນນີ້ກະບໍ່ຈຳເປັນຕ້ອງຕົ້ມເນາະ ອົບເອົາຮຽບຮ້ອຍແລ້ວ ເຮົາກະຊິມາຕຳໃສ່ນະ. ໃສ່ຫຼາຍໆ ເລີຍ ຫອຍມັນຈັ່ງແຊບ. ອັນເທົານີ້ເຮົາກໍຈະຟັກເນາະພີ່ນ້ອງ ເພາະມັນເປັນເສັ້ນຍາວໆແມ່ນບໍ່ ເວລາກິນມັນຊິຍາກ ມັນຊິກ້ຽວລີ້ນໄກ່ ເຮົາຕ້ອງຟັກເນາະ. ອັນນີ້ລະທີ່ມາຂອງຄຳວ່າລາບເທົາ ຟັກ. ເທົາກໍຄືສາຫຼ່າຍນ້ຳຈືດຊະນິດໜຶ່ງເນາະ ຂຶ້ນຕາມແຫຼ່ງນ້ຳສະອາດ ແຫຼ່ງນ້ຳທຳມະຊາດ ຕາມຫົວໄຮ່ປາຍນາ. ໜ້າຈະຂາດ ໄດ້ລະ. ກໍຊິຕຳປາທູໃສ່ໃຫ້ມັນມີເນື້ອປາຫອມໆແດ່ຈັກໜ້ອຍເນາະພີ່ນ້ອງ. ຊິໃສ່ປາດຸກປານິນກໍໄດ້ ໃສ່ສ່ຳນີ້ລະ ໃຫ້ມັນພໍມີກິ່ນຫອມ ໃສ່ຫຼາຍມັນຊິແຍ່ງຊີນເທົາ. ຮຽບຮ້ອຍ. ພີ່ນ້ອງ ເຮົາຊິເອົາໄປລວກເທົາ. ອັນນີ້ນ້ຳ ຕົ້ມປາແດກ ນ້ຳຮ້ອນໆ ແລ້ວລວກ. ນີ້ເຂົາຈະບໍ່ໃຊ້ວິທີຕົ້ມເນາະ ເຂົາຈະລວກແບບນີ້ເທົາ ມັນກໍຈະສຸກງ່າຍ. ມາ ກໍຊິມາປຸງເນາະ ບັດນີ້ເນາະ. ພໍເຮົາລວກແລ້ວມັນກໍຈະປ່ຽນສີແບບນີ້ເນາະ. ແປ້ງນົວ ເຂົ້າຂົ້ວ ດຽວເດີ ດຽວເດີ ໃສ່ໝາກເຜັດປົ່ນ ເຜັດປົ່ນນີ້ເຜັດໂພດ ໃສ່ຫຼາຍ ປາແດກອີກຈັກໜ້ອຍເນາະ. ແລ້ວກໍເຄື່ອງ ຫອມ ຫອມລວມ ໝາກຖົ່ວ ຖົ່ວຝັກຍາວເນາະ ແລ້ວກໍເຂືອ ມະເຂືອ ເຂືອມ່ວງ ແລ້ວກໍຫຍັງເກາະ ຫອມຫົວແດງ ໝາກພິກຊອຍ ຫົວຫອຍ ເຄື່ອງແໜ້ນໆ ຄືກັນ ແລ້ວກໍເຮັດອັນໝໍ້ນ້ອຍນະ ອັນດຽວກັນເລີຍ ປຸງຄືກັນ. ຊີມເບິ່ງດູ ຊີມເບິ່ງດູ. ຍັງບໍ່ເຜັດ. ໃສ່ນ້ຳປາກ່ອນ ຈາງຢູ່ ແດກຈັກໜ້ອຍ. ອັນຄົນຂໍກະຈົນເຊົາເບິ່ງລະ ລາບເທົາ. ບໍ່ແມ່ນລາວເຊົາເບິ່ງ ຍ້ອນລາວຄຽດ ຂໍລາບເທົາບໍ່ໄດ້ຈັກເທື່ອ ຈົນເຊົາເບິ່ງລະ ຈັກລາວຫາຍໄປໃສ. ມັນຫາກະໄດ້ເດ້ ເຮັດຈັ່ງໃດລະ ມັນຫາຍາກ. ອັນຊິໄປເອົາໂລລະເລກະບໍ່ໄດ້ເດ້ ເອົານີ້ກະໄດ້ ຕ້ອງເອົາໝ່ອງທີ່ມັນແບບ ໂອ້ ສະອາດໝັ້ນໃຈ ຈັ່ງເອົາ. ຊີມເບິ່ງດູບັດນີ້. ໄດ້ລະ ແຊບລະ ໂອເຄ ຊິກາແລັດ. ມາເດີພີ່ນ້ອງ ລາບເຕົາ ລາບເຕົາ ເຕົາ ເຕົາ. ແຕ່ກ່ອນ ອູ້ຍ ກິນຈົນບໍ່ຢາກ ຄູ່ມື້ນີ້ບໍ່ຄ່ອຍມີ. ຫອຍສາລີ ກຸບໆ. ໂອ້ຍ ບໍ່ມີໝາກແຂ້ງຂົມເດ້ ຄຽດເດ້ ບໍ່ມີໝາກແຂ້ງຂົມນີ້. ມີໝາກແຂ້ງຂົມນີ້ເລີດສະເບັດແຕນ ຍຳແຕກເປາະ ຂົມອຳລຳ. ໂອ້ຍ ບັດຍາມບໍ່ມີເທົາ ມັນມີເດ້ ຕະຫຼາດກະໄດ້. ບັດຍາມມີເທົາ ຍ່າງຫາຈົນຕາສວດກະບໍ່ມີ. ແຊບ. ອາຫານບ້ານເຮົາກະແບບນີ້ແຫຼະພີ່ນ້ອງເອີຍ ກິນອາຫານທຳມະຊາດ. ບາງຄົນກະບໍ່ເຄີຍກິນເນາະ ບາງຄົນກະເຄີຍກິນ ແລ້ວແຕ່. ມາເດີພີ່ນ້ອງ ກິນນຳກັນ ທັງລາວ ທັງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວໄປກ່ອນ ພົບກັນໃໝ່ຄລິບໜ້າ ສະບາຍດີ.